ມາພີ່ນ້ອງ ກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີເນາະ. ມື້ນີ້ເຮົາກໍອອກມາຫາເລາະເບິ່ງທົ່ງໄຮ່ທົ່ງນາເນາະພີ່ນ້ອງນີ້ເນາະ. ນີ້ພີ່ນ້ອງ ໄດ້ໂອກາດອອກມານາເນາະ. ນີ້ເນາະພີ່ນ້ອງ ອັນນີ້ກໍຊິເປັນເຂົ້າຕັດເຮົາເນາະ ເຂົ້າຫວ່ານແລ້ວເຮົາມາຕັດເນາະພີ່ນ້ອງ. ເຮັດຕາມທີ່ເຫັນໃນຢູທູບຄົນໄທເຮັດເນາະ. ອັນນີ້ກໍຊິເປັນເຂົ້າດຳເນາະ. ງາມບໍ່ເນາະພີ່ນ້ອງ? ອັນນີ້ກໍກຳລັງຕັດໄດ້ປະມານ 7-8 ມື້ເນາະທຸກຄົນ. ນີ້ ອັນນັ້ນກໍຊິເປັນອີ່ພໍ່ເນາະທຸກຄົນ ລາວຫາອັນໄຮ່ລຳນາເນາະ ມັນຮົ່ວ ກໍຊິປະມານນີ້ເນາະທຸກຄົນ. ລົມເຢັນໆເນາະພໍ່ແມ່ພີ່ນ້ອງ ບັນຍາກາດທົ່ງໄຮ່ທົ່ງນາເນາະ. ຕັດແລ້ວເນາະທຸກຄົນ ແຕ່ມັນຍັງມີຫຍ້າຄືເກົ່າເນາະ ຫຍ້າຂຶ້ນມາຄືເກົ່າ. ພີ່ນ້ອງຕັດແບບໃດເນາະ ທີ່ບໍ່ໃຫ້ມັນມີຫຍ້າ ຄອມເມັນບອກກັນແດ່ເນາະ. ຄົນ. ຮະ? ເອົາເນາະ ຄລິບນີ້ກໍຊິປະມານນີ້ ກໍຝາກກົດໄລ ກົດແຊ ຝາກກົດຕິດຕາມແດ່ເດີພີ່ນ້ອງ ສູ່ຜູ້ສູ່ຄົນ ບາຍບາຍ.